ໃນວັນທີ 16 ຕຸລາ 2025 ນີ້, ກອງບັນຊາການທະຫານແຂວງບໍລິຄຳໄຊໄດ້ຈັດກອງປະຊຸມສະຫຼຸບວຽກງານລະດົມພົນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໂດຍການເປັນປະທານຂອງສະຫາຍພົນຈັດຕະວາ ຄຳແພນ ວິລືທຳ ຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີບັນດາຄະນະກຳມະການລະດົມພົນຂັ້ນແຂວງ, ຂັ້ນເມືອງ, ພະແນກການກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ວິສັນ ທິບວົງສາ ຄະນະພັກກອງບັນຊາການ, ຫົວໜ້າຫ້ອງເສນາທິການ ໄດ້ຜ່ານແຈ້ງການລະດົມພັນທະປ້ອງກັນຊາດປະຈຳປີ 2025 ອີງຕາມກົດໝາຍວ່າດ້ວຍພັນທະປ້ອງກັນຊາດ ແລະ ຄຳສັ່ງແນະນຳການຈັດຕັ້ງປະຕິບັດກົດໝາຍວ່າດ້ວຍພັນທະປ້ອງກັນຊາດຂອງກະຊວງປ້ອງກັນປະເທດ, ໂດຍອີງຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດຕົວເລກລະດົມພົນປະຈຳປີ 2025 ໃນພິທີສະຫາຍພັນໂທ ສົມພິດ ຫຼວງລາດ ຫົວໜ້າພະແນກກຳລັງພົນ ໄດ້ຂຶ້ນຜ່ານບົດສະຫຼຸບວຽກງານລະດົມພົນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໂດຍປະຕິບັດຕາມມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ. ເພື່ອປະຕິບັດຕາມແຜນການລະດົມພົນທະຫານພັນທະປະຈຳປີ 2025 ໃຫ້ໄດ້ຕາມແຜນການ, ພະແນກກຳລັງພົນ, ຫ້ອງເສນາທິການທະຫານແຂວງບໍລິຄຳໄຊ ຈຶ່ງສ້າງແຜນການລະດົມພົນປະຈຳປີ 2025 ເພື່ອປ່ຽນແທນທະຫານທີ່ຈົບພັນທະອອກອຸດໜູນເສຍຊີວິດ ແລະ ປະກອບກຳລັງກອງຮ້ອຍທີ່ຈະສ້າງໃໝ່, ກຳລັງສູ້ຮົບ, ຮັບປະກັນໃຫ້ມີກຳລັງພຽງພໍໃນການປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ. ສ່ວນຕົວເລກລະດົມພົນທັງໝົດໃນປີ 2025 ນີ້ ຈຳນວນ 300 ສະຫາຍ, ໃນນັ້ນມອບໃຫ້ກອງພົນທະຫານຮາບທີ 1 ຈຳນວນ 30 ສະຫາຍ, ມອບໃຫ້ກຳລັງຫຼວງ 70 ສະຫາຍ, ແຂວງບໍລິຄຳໄຊຈຳນວນ 200 ສະຫາຍ, ມອບໃຫ້ກອງບັນຊາການທະຫານແຂວງບໍລິຄຳໄຊ 70 ສະຫາຍ, ເມືອງປາກຊັນ 31 ສະຫາຍ, ເມືອງທ່າພະບາດ 30 ສະຫາຍ, ເມືອງບໍລິຄັນ 30 ສະຫາຍ, ເມືອງປາກກະດິງ 30 ສະຫາຍ, ເມືອງຄຳເກີດ 31 ສະຫາຍ, ເມືອງວຽງທອງ 30 ສະຫາຍ, ເມືອງໄຊຈຳພອນ 18 ສະຫາຍ, ໂດຍມີການຈັດສັນມອບຕົວເລກໃຫ້ບັນດາເມືອງໃນທົ່ວແຂວງຕາມຄວາມເໝາະສົມ, ເຊິ່ງເລີ່ມຈັດຕັ້ງປະຕິບັດແຕ່ວັນທີ 17 ຕຸລາ 2025 ເປັນຕົ້ນໄປ. ແຕ່ລະຂັ້ນຕອນບາດກ້າວທີ່ໄດ້ລະບຸໄວ້ຢ່າງລະອຽດ. ການຈັດຕັ້ງລະດົມທະຫານໃໝ່ພັນທະໃນປີນີ້ ແມ່ນໃຫ້ຈັດຕັ້ງເປີດຮັບສະໝັກຢູ່ກອງບັນຊາການທະຫານແຂວງ ແລະ ເຈັດເມືອງ. ທັງນີ້ກໍເພື່ອແຈ້ງໃຫ້ບັນດາກົມກອງ ແລະ ອຳນາດການປົກຄອງບ້ານ ແນະນຳ ແລະ ລະດົມຊາວໜຸ່ມໄວໜຸ່ມທີ່ເປັນພົນລະເມືອງດີຂອງຊາດ, ມີມາດຖານເງື່ອນໄຂຄົບຖ້ວນ ແລະ ມີອາຍຸກະສຽນພັນທະປ້ອງກັນຊາດ ຕາມກົດໝາຍພັນທະປ້ອງກັນຊາດ ສະບັບປັບປຸງ, ພ້ອມກັນຈັດຕັ້ງລະດົມພົນໃຫ້ທັນກັບເວລາທີ່ກຳນົດໄວ້. ຕອນທ້າຍ, ສະຫາຍພົນຈັດຕະວາ ຄຳແພນ ວິລືທຳ ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ ກໍໄດ້ໂອ້ລົມ ແລະ ຊີ້ທິດແນວທາງ ເນັ້ນໜັກບັນຫາທີ່ສຳຄັນຫຼາຍດ້ານ ໃຫ້ຄະນະກຳມະການລະດົມພົນຂັ້ນແຂວງ, ຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ຕ້ອງເອົາໃຈໃສ່ເປັນເຈົ້າການ, ຖືເອົາວຽກງານລະດົມພົນເປັນໜ້າທີ່ຄວາມຮັບຜິດຊອບໂດຍກົງຮອບດ້ານ, ເພີ່ມທະວີປະສານສົມທົບພົວພັນເຊິ່ງກັນແລະກັນ ລະຫວ່າງຂັ້ນເທິງ, ຂັ້ນລຸ່ມ ໃນການສ້າງແຜນການເຄື່ອນໄຫວລະດົມພົນ ໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ປະຕິບັດຕາມບາດກ້າວຂັ້ນຕອນຢ່າງຖືກຕ້ອງ, ເປັນເຈົ້າການສຶກສາອົບຮົມພໍ່ແມ່ປະຊາຊົນຊາວໜຸ່ມໄວໜຸ່ມລາວບັນດາເຜົ່າ ໃຫ້ເຂົ້າໃຈຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ກາຍເປັນຂອງທົ່ວປວງຊົນຮອບດ້ານ ແລະ ໄດ້ທັງປະລິມານ ແລະ ຄຸນນະພາບ.